ບໍ່ມີຄົນເຊື່ອຖືເຮົາ ເປັນໜີ້ເປັນສິນ. ມື້ນີ້ໜູນາເອງກໍຢູ່ກັບປະທານບໍລິສັດບຸນໂຮມ CDV ສະບາຍດີ. ສະບາຍດີ. ກ່ອນອື່ນນ້ອງຢາກໃຫ້ອ້າຍນະແນະນຳຕົວເອງໃຫ້ກັບແຟນໆລາຍການນ້ອງແດ່ຈັກໜ້ອຍໜຶ່ງ. ອ້າຍຊື່ບຸນໂຮມ ຈັນນະວົງເນາະ ເປັນຜູ້ອຳນວຍການບໍລິສັດບຸນໂຮມ CDV ກໍ່ສ້າງເນາະ. ຄືເຮົາເອງກໍຖືວ່າພໍ້ກັນຫຼາຍເທື່ອເຕີບໜ້ອຍເນາະ. ໂດຍ. ແລະນ້ອງເອງກໍໄດ້ຍິນຊີວິດອ້າຍນະ ທີ່ເຂົາເຈົ້າເລົ່າສູ່ນ້ອງຟັງນີ້ກໍຖືວ່າໜັກເຕີບຈັ່ງຊີ້. ຄືມື້ນີ້ນ້ອງກໍຢາກໃຫ້ອ້າຍນະລອງມາແຊປະສົບການ ຫຼືວ່າແນວທາງເຮັດຈັ່ງໃດກວ່າທີ່ອ້າຍຈະມີມື້ນີ້ຈັ່ງຊີ້ນະ. ມັນເປັນຈັ່ງໃດແນວໃດຈັ່ງຊີ້ນະ. ເນາະ ເລີ່ມຕົ້ນຈາກການເລີ່ມຕົ້ນທຸລະກິດກ່ອນເນາະ. ອ້າຍເລີ່ມຕົ້ນທຸລະກິດມາຈາກທຸລະກິດຮ້ານອາຫານ. ພາຍຫຼັງເຮັດຮ້ານອາຫານປະສົບຜົນສຳເລັດແລ້ວ ທາງເຮົາກະມັກໃນການກໍ່ສ້າງຢູ່ແລ້ວ. ຮ້ານອາຫານນີ້ຄືຮ້ານອາຫານຫຍັງ? ຮ້ານອາຫານແມ່ນຮ້ານອາຫານຫຼັກ 48 ຫຼັກ 48-1 ເນາະ ຢູ່ບ້ານໂພນໄຊ ເມືອງໂພນໂຮງ ແຂວງວຽງຈັນ. ແລ້ວປັດຈຸບັນກໍຄືຍັງເຮັດບໍ່ອ້າຍ? ປັດຈຸບັນຍັງເຮັດຢູ່ ເພາະວ່າອ້າຍຫາເຮັດຮ້ານໃໝ່ສຳເລັດ ແລ້ວກໍໃຫ້ນ້ອງສາວເປັນຄົນບໍລິຫານຢູ່. ກ່ອນອ້າຍຊິມາເລີ່ມມາເຮັດທຸລະກິດກໍ່ສ້າງ ແມ່ນອ້າຍດຳເນີນທຸລະກິດຮ້ານອາຫານຫັ້ນແຫຼະມາກ່ອນເນາະ ແລ້ວໄດ້ມາເປີດທຸລະກິດກໍ່ສ້າງໃນປີ 2020. ແຕ່ວ່າທີ່ຜ່ານມາແມ່ນເຮົາຍັງຢູ່ບ້ານຢູ່ ຢູ່ບ່ອນດຽວກັນກັບຮ້ານອາຫານພຸ້ນແຫຼະ. ຍັງບໍ່ທັນໄດ້ເຂົ້າມາຕັ້ງຫ້ອງການຢູ່ວຽງເທື່ອ. ຄືປັດຈຸບັນນີ້. ປັດຈຸບັນເນີ້ຍຄືຍ້າຍຈາກພຸ້ນມາຢູ່ນີ້ເນາະ. ແມ່ນ. ແລ້ວບັດນີ້ຈຸດໃດທີ່ມັນເຮັດໃຫ້ອ້າຍນະຢາກມີບໍລິສັດເປັນຂອງຕົວເອງ ຫຼືວ່າຢາກເປີດບໍລິສັດເປັນຂອງຕົວເອງ? ອ້າຍກໍມີຄວາມຝັນຕັ້ງແຕ່ນ້ອຍແລ້ວເນາະ ເຫັນເຈົ້າຂອງທຸລະກິດກໍ່ສ້າງທຸກຄົນ ມີເຮືອນໃຫຍ່ຢູ່ ມີລົດງາມຂີ່ ເປັນທຸລະກິດທີ່ວ່າປະສົບຜົນສຳເລັດທີ່ສຸດໃນປະເທດລາວ ຄິດວ່າໄດ໋ ໃນຕອນນັ້ນເນາະ ທີ່ເຮົາເຫັນ. ກໍເລີຍແບບວ່າມີຄວາມມັກ ຄວາມມັກຮັກວ່າຊັ້ນຊະ. ແມ່ນ. ກໍເລີຍວ່າ ເຂົາເຮັດໄດ້ ກູກໍຕ້ອງເຮັດໄດ້. ແມ່ນ. ແລະບັດນີ້ນ້ອງຢາກຮູ້ວ່າ ເມື່ອເວລາທີ່ອ້າຍເປີດບໍລິສັດຂອງຕົວເອງຫັ້ນນະ ອ້າຍເຈີວິກິດຫຍັງບໍ່ໃນຊ່ວງນັ້ນ? ຈຸດພີກຂອງການມາເຮັດທຸລະກິດເນາະ ກ່ຽວກັບທຸລະກິດກໍ່ສ້າງນີ້ ຕ້ອງຍ້ອນໄປປະມານ 4 ປີຫຼັງ. ປີ 2022 ທີ່ເຮົາໄດ້ຍ້າຍເຂົ້າມາຢູ່ວຽງໃໝ່ໆ ຈຸດພີກກໍຄືມີຄົນມາຊວນໄປເຮັດໂຄງການໜຶ່ງ ໂດຍທີ່ໃຫ້ເຮົາເປັນຄົນລົງທຶນໄປກ່ອນ ມູນຄ່າກະສູງຢູ່ ແຕ່ຍັງເວົ້າບໍ່ໄດ້ວ່າເທົ່າໃດເນາະ. ສູງຢູ່ ຈົນເຮັດໃຫ້ເຮົານີ້ໄດ້ກູ້ຢືມເງິນກັບທະນາຄານ ເປັນໜີ້ເປັນສິນພຸ້ນແຫຼະເນາະ ຈົນບໍ່ມີທາງອອກຫຍັງແລ້ວ. ຫຼາຍໆຄົນທີ່ວ່າຢູ່ອ້ອມຂ້າງຈົນບອກວ່າເຊົາຊະ ເຮັດທຸລະກິດກໍ່ສ້າງ ເພາະວ່າເປັນສິ່ງທີ່ຕົວເອງບໍ່ຖະໜັດ ໄປເຮັດວຽກອັນອື່ນດີກ່ອນບໍ່ ໄປບໍລິຫານຮ້ານຄືນດີກ່ອນບໍ່ເນາະ. ແຕ່ທາງເຮົາແທ້ມີໃຈມັກ ສູ້ຈົນມາຮອດທຸກມື້ນີ້. ແລະບັດຄົນທີ່ຫ້າມເຮົາສ່ວນຫຼາຍນະ ແມ່ນຄົນໃກ້ໂຕເຮົາທີ່ສຸດເລີຍບໍ່ ຫຼືຈັ່ງໃດ? ຄົນທີ່ຫ້າມເຮົາ ຫຼືວ່າຄົນທີ່ບອກໃຫ້ເຮົາກັບໄປເຮັດທຸລະກິດຮ້ານເຕັມໂຕເລີຍຫັ້ນນະ ກໍມີໝູ່ສະໜິດ ແລ້ວກໍມີຄອບຄົວທີ່ເປັນສາຍເລືອດເລີຍ ກໍມີ. ອ້າຍຮູ້ສຶກຈັ່ງໃດໃນຕອນທີ່ເຂົາເຈົ້າດັກຄວາມຝັນຂອງເຮົາ ເພາະເຮົາມີຄວາມຝັນຄວາມມັກຮັກກັນເດ້ເນາະ. ແມ່ນ. ໃນດ້ານການກໍ່ສ້າງ ຢາກເຮັດບໍລິສັດຈັ່ງຊີ້ນະ. ແມ່ນ. ແຕ່ຜະເອີນວ່າພໍມັນເຈີບັນຫາປຶບຫັ້ນນະ ແທນທີ່ເຮົາຈະໄດ້ກຳລັງໃຈທີ່ດີ ແຕ່ພັດວ່າ ມຶງເຊົາເຖາະ ມຶງເຮັດແລ້ວມຶງກໍບໍ່ໄດ້ດອກ ມຶງກັບມາບໍລິຫານຮ້ານອາຫານດີກວ່າ ຈັ່ງຊີ້ນະ. ໃນຊ່ວງແລກເນາະ ອ້າຍກໍເຟວໄປດົນເຕີບ ເປັນປີເລີຍເດ້ ທີ່ອ້າຍເຟວໄປເປັນປີເລີຍ ເຮັດຫຍັງກໍເປັນກະທ່ອນກະແທ່ນ ເຮົາຈັບວຽກຫຍັງກໍບໍ່ໄດ້ ເພາະວ່າບໍ່ມີຄົນເຊື່ອຖືເຮົາ ບໍ່ມີຄົນເຊື່ອໝັ້ນເຮົາໃນການເຮັດວຽກກໍ່ສ້າງ ທັງທີ່ຄົນໃກ້ໂຕເຮົາຊິໃຫ້ໂອກາດເຮົາ ເພິ່ນກໍຍັງບໍ່ໃຫ້ໂອກາດເຮົາເລີຍຊ້ຳ ຍ້ອນວ່າເຮົາຍັງບໍ່ມີຄວາມເຊື່ອໝັ້ນໃນດ້ານກໍ່ສ້າງ ທຸລະກິດກໍ່ສ້າງເທື່ອ ເຮົາເຊື່ອແຕ່ເຮົາເຮັດຮ້ານອາຫານວ່າເຮົາເຮັດໄດ້ ແຕ່ມື້ນີ້ເຮົາກໍພິສູດໃຫ້ທຸກຄົນເຫັນແລ້ວວ່າເຮົາເຮັດສຳເລັດແທ້. ອີຫຍັງທີ່ມັນເຮັດໃຫ້ອ້າຍນະລຸກຂຶ້ນມາ ເພື່ອທີ່ຈະສະແດງໃຫ້ເຂົາເຫັນວ່າ ກູກໍເຮັດໄດ້ຈັ່ງຊີ້ນະ? ອ້າຍໄດ້ລົມກັບຄອບຄົວເນາະ ລົມກັນແລ້ວວ່າ ຖ້າວ່າໄປບໍ່ໄດ້ພາຍໃນ 1 ປີ ອ້າຍຈະຢຸດເລີຍ ຢຸດທຸລະກິດນີ້ເລີຍ ຄືລົ້ມເລີຍ. ວັດໃຈແຮງເນາະ. ວັດໃຈແຮງ. ໂອ້ ອ້າຍກໍຕັ້ງໃຈສູ້ຫັ້ນນະວ່າ ສັກຕັ້ງໜຶ່ງເນາະ. ແມ່ນ ອີກເທື່ອໜຶ່ງເບິ່ງວ່າມັນຊິສຳເລັດແທ້ບໍ່ ເພາະວ່າມັນເປັນທຸລະກິດທີ່ເຮົາມັກ ເມື່ອເຮົາໄປເຫັນໂອກາດໃນການກໍ່ສ້າງທີ່ເປັນສິ່ງໃໝ່ໃນປະເທດລາວ ແຕ່ວ່າມັນເປັນສິ່ງເກົ່າທີ່ຄົນເຮົາຍັງບໍ່ທັນໄດ້ໃຊ້ໃນປະເທດລາວເທື່ອ. ມັນມີໂຄງເຫຼັກ I-beam ທີ່ທັນສະໄໝເຂົ້າມາເຮັດຢູ່ໃນລາວນີ້ ໂດຍທີ່ເປັນນາຍທຶນຄົນຈີນ ເຮົາເລີຍໄດ້ໄປຮູ້ຈັກກັບເພິ່ນ ໄດ້ໄປອອກແບບແລ້ວຜ່ານຂໍອະນຸຍາດໃຫ້ເພິ່ນ. ເຮົາເລີຍຂໍສຶກສາວິທີການເຮັດນຳເພິ່ນໃນມື້ນັ້ນ. ອ້າຍລອງອະທິບາຍໄດ້ບໍ່ ກ່ຽວກັບໂຄງເຫຼັກ I-beam ນີ້ວ່າມັນແມ່ນອີຫຍັງ ມັນເປັນຈັ່ງໃດ? ຄືນ້ອງເຊື່ອວ່າຫຼາຍໆ ໆຄົນກໍອາດຈະບໍ່ຮູ້ຈັກຈັ່ງຊີ້ນະ ຄືໂຕນ້ອງເອງກໍບໍ່ຮູ້ວ່າໂຄງເຫຼັກ I beam ແມ່ນຫຍັງ ແມ່ນຫຍັງຈັ່ງຊີ້ນະ. ແມ່ນ ອັນນີ້ອະທິບາຍໃຫ້ຄົນທີ່ວ່າກຳລັງຄິດຈະກໍ່ສ້າງໂຄງເຫຼັກ I beam ຊະເນາະ ແລ້ວກໍຄົນທີ່ວ່າຍັງບໍ່ຮູ້ຈັກໂຄງເຫຼັກ I beam ສ່ວນຄົນທີ່ຮູ້ແລ້ວເນາະ ກໍຟັງຜ່ານໆໄປກໍໄດ້ເນາະ. ແມ່ນໆ. ໂຄງເຫຼັກ I beam ນີ້ເປັນໂຄງເຫຼັກທີ່ວ່າເຮັດຈາກໂຮງງານສຳເລັດຮູບແລ້ວ ແລ້ວເຮົາເອົາມາປະກອບຢູ່ສະຖານທີ່ກໍ່ສ້າງເຮົາ ປະກອບໜ້າງານເລີຍເນາະ. ແມ່ນ ໂດຍທີ່ວ່າບໍ່ໄດ້ຕັດ ບໍ່ໄດ້ຈອດ ແຄ່ພຽງຈັບນັອດເທົ່ານັ້ນ. ໂອ້ ສະດວກສະບາຍຂຶ້ນຫຼາຍເດ້ຊັ້ນນະ. ແມ່ນ ເວລາມັນກໍສັ້ນລົງ. ທັນສະໄໝຂຶ້ນວ່າຊັ້ນຊະ. ແມ່ນ. ຖືວ່າຫຍໍ້ເວລາໃນການເຮັດໄດ້ຫຼາຍ. ແມ່ນ. ແບບວ່າເຮົາແຄ່ເອົາມາປະກອບໜ້າງານເນາະ. ແມ່ນ. ໂຄງເຫຼັກ I beam ນີ້ເຮົາສາມາດເຮັດອີ່ຫຍັງໄດ້ແດ່ອ້າຍ? ໂຄງເຫຼັກ I beam ນີ້ເນາະ ທີ່ຜ່ານມາເຮົາເຮັດທີ່ຜ່ານມານີ້ ສ່ວນໃຫຍ່ຈະເປັນສາງເລີຍ. ໂອ້ ແຕ່ຫຼາຍຄົນທີ່ຍັງບໍ່ຮູ້ກໍຄື ສາມາດເຮັດໂຮງແຮມ ອາພາດເມັນ ຫຼືວ່າຫໍພັກໄດ້ ບໍ່ວ່າຈະເປັນຊັ້ນໜຶ່ງ ສອງຊັ້ນ ສາມຊັ້ນ ສີ່ຊັ້ນ ຫ້າຊັ້ນ ຮອດ 11 ຊັ້ນ ມີແລ້ວຢູ່ໃນລາວປັດຈຸບັນ. ສະແດງວ່າປະກອບຂຶ້ນໄປເລີຍຈັ່ງຊີ້. ແມ່ນ ໃຊ້ເວລາສັ້ນກວ່າໂຄງປູນທົ່ວໄປ. ທັນສະໄໝເຕີບເດ້ຊັ້ນນະ. ແມ່ນ. ຖືວ່າທັນສະໄໝເຕີບ. ແລ້ວບັດນີ້ຂໍຖາມອີກແດ່ ອ້າຍນີ້ຈົບສາຍນີ້ໂດຍຕົງເລີຍບໍ່? ບໍ່ ສຳລັບອ້າຍ ອ້າຍບໍ່ໄດ້ຈົບສາຍນີ້. ແຕ່ອ້າຍເປັນຄົນໃຈມັກໃນດ້ານນີ້. ມີຄວາມມັກຮັກວ່າຊັ້ນຊະເນາະ. ແມ່ນ. ມີຄວາມຝັນເດ້ຊັ້ນ. ມີຄວາມຝັນວ່າຢາກເປັນເຈົ້າຂອງທຸລະກິດກໍ່ສ້າງຢູ່ແລ້ວ. ເຖິງວ່າເຮົາບໍ່ໄດ້ຮຽນ ແຕ່ເຮົາກໍຊອກວິທີທາງໃຫ້ຄົນທີ່ວ່າຈົບໃນດ້ານນີ້ໂດຍສະເພາະມາຢູ່ນຳເຮົາ. ຟັງໄວ້ເດີທຸກຄົນ EP ນີ້ແພງອີ່ຫຼີ ເພາະວ່າອ້າຍເຮົາເອງນີ້ນະ ກໍບໍ່ໄດ້ຈົບແບບວ່າສາຍນີ້ໂດຍຕົງ ແຕ່ມີຄວາມມັກຄວາມຮັກ ແມ່ນ ໃຈມັກຈັ່ງຊີ້ນະ. ແມ່ນ. ອ້າຍນີ້ແມ່ນເປີດບໍລິສັດໂດຍທີ່ວ່າບໍ່ຮູ້ຈັກການກໍ່ສ້າງ ແຕ່ມີຜູ້ໜຶ່ງທີ່ວ່າມາຊວນອ້າຍເປີດທຸລະກິດກໍ່ສ້າງນີ້ ເປັນຄົນທີ່ຮັກແພງກັນເລີຍ. ເພິ່ນກໍເຫັນເຮົາມາແຕ່ນ້ອຍ ແລ້ວເພິ່ນມາຊວນເຮົາເປີດວ່າມີກຳໄລດີ ໂອເຄ ແນວນັ້ນແນວນີ້ ຈົນສຸດທ້າຍເຮົາມາເປີດແລ້ວມັນບໍ່ມີຜົນກຳໄລ ເພິ່ນກໍໄດ້ອອກໄປເຮັດດ້ານຂອງເພິ່ນ. ອໍ ສະແດງວ່າຜູ້ອອກແບບຂອງອ້າຍຄືອອກໄປແລ້ວ. ແມ່ນ. ກໍຍັງເຫຼືອແຕ່ອ້າຍ. ແມ່ນ. ແລ້ວອ້າຍເຮັດຈັ່ງໃດຕໍ່ບັດນີ້ ເມື່ອມັນມີແຕ່ອ້າຍຄົນດຽວແລ້ວບັດນີ້? ມີແຕ່ອ້າຍຄົນດຽວແລ້ວເນາະ. ພາຍຫຼັງທີ່ວ່າລາວອອກໄປແລ້ວ ເຮົາກໍໄດ້ຕິດຕໍ່ວຽກຫຼາຍໝ່ອງ ແລ້ວເຮົາກໍມີວິສະວະຜູ້ໜຶ່ງທີ່ວ່າເປັນໄທບ້ານດຽວກັນເລີຍ. ເພິ່ນມາຢູ່ນຳເຮົາ. ລົມງ່າຍຢູ່ເນາະ. ແມ່ນ ລົມກັນງ່າຍຢູ່. ເພາະເຮົາຍັງບໍ່ມີລາຍໄດ້ເດ້ ໃຫ້ເງິນເດືອນເພິ່ນສ່ຳໃດສ່ຳໜຶ່ງ ເພິ່ນຢູ່ນຳເຮົາ. ຈຶ່ງເຮັດໃຫ້ການອອກແບບນີ້ຂຶ້ນຢູ່ນຳເພິ່ນ. ໂອ້ ອັນນີ້ ດີຂຶ້ນ. ດີຂຶ້ນ. ໂອ້ ມັນດີຂຶ້ນ ເຮົາກໍມີບຸກຄະລາກອນເຂົ້າມາເລື້ອຍໆ ສ້າງມາເລື້ອຍໆ ຈົນ ໂອ້ ປັດຈຸບັນນີ້ຫຼາຍກວ່າ 18 ຄົນແລ້ວ. ສະແດງວ່າລູກຄ້າທີ່ຈະມາເຮັດນຳບໍລິສັດອ້າຍ ອ້າຍຈະມີການອອກແບບໃຫ້ນຳ. ແມ່ນ. ອອກແບບພ້ອມອີ່ຫຍັງອີກ? ເຮົາຈະມີສຳຫຼວດ ອອກແບບ ຂໍອະນຸຍາດປຸກສ້າງ ກໍ່ສ້າງຈົນສຳເລັດໃຫ້ກັບລູກຄ້າເລີຍ. ຖືວ່າມາຫາບໍລິສັດເຮົາແມ່ນຄົບຈົບຢູ່ບ່ອນດຽວເລີຍ. ສະແດງວ່າມັນກະສະດວກສະບາຍຕໍ່ລູກຄ້າເນາະ. ແມ່ນ. ບໍ່ຈຳເປັນຕ້ອງໄປອອກແບບບ່ອນອື່ນ. ແມ່ນ. ສາມາດເຂົ້າມາຫາເຮົາ. ແມ່ນ. ເຮົາມີນັກອອກແບບ. ມີນັກອອກແບບ. ມີການສຳຫຼວດແບບຄົບເຊັດເລີຍ. ແມ່ນ. ເພື່ອເວົ້າໃນເລື່ອງຄວາມສະດວກສະບາຍຫັ້ນແຫຼະເນາະ. ແມ່ນ. ລາຄາກໍເປັນກັນເອງຢູ່ຕິ? ລາຄາເປັນກັນເອງ. ເຮົາຍັງອອກແບບໃຫ້ຟຣີອີກໃດ໋ ໃນຊ່ວງ ຟຣີແມ່ນບໍ່? ແມ່ນ. ແລະບັດນີ້ອ້າຍຄິດຈັ່ງໃດກັບລູກຄ້າທີ່ແບບວ່າຢາກຈ່າຍຖືກໆ ແຕ່ຢາກໄດ້ຄຸນນະພາບ? ອັນນີ້ອ້າຍກໍຝາກໄວ້ເນາະ ບໍ່ວ່າຈະເປັນບໍລິສັດໃດກໍຕາມ ຫຼືວ່າລູກຄ້າທີ່ວ່າຢາກໃຊ້ຕົ້ນທຶນຕ່ຳ ແຕ່ຢາກໄດ້ວັດສະດຸດີ ຫຼືວ່າເກຣດພຣີມຽມເນາະ. ອ້າຍຄິດວ່າລາຄາການກໍ່ສ້າງທຸກໆບໍລິສັດໃນປະເທດລາວເຮົານີ້ຮູ້ກັນຢູ່ແລ້ວວ່າເທົ່າໃດ. ແມ່ນໆ. ກຳໄລຂອງການກໍ່ສ້າງນີ້ມັນບໍ່ຫຼາຍແນ່ນອນ. ແລ້ວຜູ້ມາຈ້າງກໍເຊັ່ນດຽວກັນ ເຮົາກໍຢາກໃຫ້ເຂົ້າໃຈວ່າຖ້າລາຄາມັນຖືກຫັ້ນນະ ບໍ່ໄດ້ດີແນ່ນອນ. ແມ່ນໆໆໆ ເພາະວ່າຄົນເຮົາສ່ວນຫຼາຍນີ້ຢາກໄດ້ແຕ່ລາຄາຖືກໆ ຖືກໆ ຂໍແຕ່ລາຄາທີ່ມັນແບບຖືກໆ ບາງທີນະຕໍ່ເຮົາຈົນແບບບໍ່ເຫຼືອອີ່ຫຍັງເລີຍຊີ້ນະ. ແມ່ນ. ແຕ່ຂໍໃຫ້ແບບວ່າໄດ້ເຫຼັກກໍຕ້ອງເຫຼັກທີ່ມັນດີ ເຫຼັກທີ່ມັນ ແມ່ນ ໜາຈັ່ງຊີ້ນະ ຂໍໃຫ້ມັນມີຄຸນນະພາບຈັ່ງຊີ້ນະ. ແຕ່ທີ່ຈິງແລ້ວກຳໄລເຮົາຖາມວ່າຫຼາຍບໍ່ ມັນກໍບໍ່ຫຼາຍເນາະອ້າຍເນາະ. ບໍ່ຫຼາຍ ບໍ່ຫຼາຍ ໜ້ອຍດຽວເລີຍຈັ່ງຊີ້ເນາະ. ໜ້ອຍ ໜ້ອຍ ໜ້ອຍ. ສຳລັບບໍລິສັດກໍ່ສ້າງນີ້ຮູ້ໆກັນຢູ່ວ່າເທົ່າໃດເນາະ. ແບັກອັບຂອງມັນກໍບໍ່ເກີນ 15% ຢູ່ແລ້ວ. ແລະບັດນີ້ອ້າຍຄິດວ່າບໍລິສັດຂອງອ້າຍນະ ມີຈຸດແຕກຕ່າງຈາກບໍລິສັດອື່ນແນວໃດ? ສຳລັບບໍລິສັດອ້າຍເນາະ ຈຸດພິເສດຂອງບໍລິສັດອ້າຍໃນການເຮັດວຽກໂຄງສ້າງ I beam ທີ່ທັນສະໄໝນີ້ເນາະ ປັດຈຸບັນນີ້ໃນລາວກໍມີຫຼາຍບໍລິສັດ ແລ້ວກໍມີຫຼາຍໂຮງງານເຊັ່ນດຽວກັນ. ແຕ່ຈຸດພິເສດຂອງບໍລິສັດເຮົານີ້ ໜຶ່ງ ເວົ້າເລື່ອງການບຳລຸງຮັກສາ ຫຼືວ່າຄວາມເອົາໃຈໃສ່ໃຫ້ກັບລູກຄ້າ ນັບແຕ່ມື້ເລີ່ມກໍ່ສ້າງຈົນມື້ສົ່ງມອບ ຍັງຮັບປະກັນໃຫ້ລູກຄ້າຫຼາຍກວ່າ 5 ປີອີກ ແລະຍັງດູແລລູກຄ້າ ຫຼາຍກວ່າ 10 ປີ. ດູແລລູກຄ້າຫຼາຍກວ່າ 10 ປີນີ້ຄືຈັ່ງໃດ? ດູແລລູກຄ້າຫຼາຍກວ່າ 10 ປີນີ້ ເຊັ່ນ ມັນມີເຊີວິດທຸກປີ ທີມງານຂອງພວກເຮົາຫຼັງຈາກກໍ່ສ້າງສຳເລັດແລ້ວ ພວກເຮົາຈະໄປສຳຫຼວດ ຫຼືວ່າໄປເຊັກຄືນໃຫ້ກັບລູກຄ້າວ່າ ນັອດແຕ່ລະຈຸດ ຫຼືວ່າອາຄານແຕ່ລະອັນນີ້ຍັງຢູ່ປົກກະຕິບໍ່ ໃຊ້ງານໄດ້ປົກກະຕິບໍ່? ຖ້າແບບບໍ່ປົກກະຕິເດ? ຖ້າບໍ່ປົກກະຕິແມ່ນທີມງານເຮົາຈະປ່ຽນໃຫ້ຟຣີໃຫ້ກັບລູກຄ້າ. ຟຣີເລີຍ ໂດຍທີ່ບໍ່ໄດ້ເສຍຄ່າຫຍັງອີກ? ບໍ່ໄດ້ເສຍຄ່າຫຍັງ. ຖືວ່າຄັກເດ້ນີ້ນະ. ອັນນັ້ນກໍຄືຄວາມໄວ້ເນື້ອເຊື່ອໃຈທີ່ວ່າເຮົາໃຫ້ກັບລູກຄ້າ. ແລະສິ່ງສຳຄັນ ບໍລິສັດພວກເຮົານະມີຄວາມຈິງໃຈຕໍ່ລູກຄ້າ. ສິ່ງໃດທີ່ເຮົາເຮັດໄດ້ ເຮົາກໍວ່າເຮັດໄດ້ ສິ່ງໃດທີ່ເຮົາເຮັດບໍ່ໄດ້ ເຮົາກໍບອກລູກຄ້າວ່າເຮົາເຮັດບໍ່ໄດ້. ສຳຄັນສຸດຄືຄວາມຈິງໃຈຫັ້ນແຫຼະ. ແມ່ນ ເພາະວ່າລູກຄ້າປັດຈຸບັນນີ້ເຂົາກໍເລືອກ ເພາະວ່າຄືເຮົາຮູ້ແຫຼະ ມັນກໍມີຫຼາຍບໍລິສັດ ຫຼາຍໂຄງການທີ່ຮັບຈັ່ງຊີ້ນະ. ແມ່ນ ລູກຄ້າກໍຈະເບິ່ງ ແລ້ວກໍເອົາມາປຽບທຽບເລື່ອງລາຄາຈັ່ງຊີ້ນະ. ແລ້ວກໍເບິ່ງເລື່ອງຄວາມຈິງໃຈຂອງເຮົາແຫຼະວ່າເຮົາມີສ່ຳໃດ. ເຊື່ອວ່າຖ້າວ່າເຂົາເຈີແລ້ວ ເຂົາກໍຈະຮັກສາຄືກັນຈັ່ງຊີ້ນະ. ແມ່ນ ອັນນີ້ນະເປັນສິ່ງທີ່ສຳຄັນເລີຍໃດ໋. ສະແດງວ່າໂຕນີ້ນະ ເຮົາມີໃຫ້ເຂົາຢູ່ແລ້ວເນາະອ້າຍເນາະ. ແມ່ນ ຖືວ່າເຮົາກະມີໃຫ້ເຂົາຫຼາຍພໍສົມຄວນ. ອ້າຍພໍບອກໄດ້ບໍ່ວ່າປັດຈຸບັນອ້າຍຮັບຈັກໂຄງການລະ? ປັດຈຸບັນນີ້ເນາະ ມາຮອດປີ 2026 ອ້າຍຮັບມາຫຼາຍກວ່າ 25 ໂຄງການແລ້ວ. ອໍ ຕັ້ງແຕ່ມື້ເລີ່ມຕົ້ນວ່າຊັ້ນເນາະ. ນັບແຕ່ມື້ທີ່ເຮົາເຮັດໂຄງເຫຼັກໄອບີມມາໄດ໋. ໄລຍະເວລາທີ່ເຮົາເຮັດໂຄງເຫຼັກໄອບີມມາກໍພຽງແຄ່ 3 ປີເທົ່ານັ້ນ. 3 ປີ. ແມ່ນ 25 ໂຄງການ. ຖືວ່າປະສົບຜົນສຳເລັດເຕີບເດນີ້ນະ. ແມ່ນແຫຼະ. ແຕ່ວ່າ 25 ໂຄງການ ແລະໂຄງການໜຶ່ງມັນກະບໍ່ແມ່ນຊິວ່າຈ່າຍໜ້ອຍໆຈັ່ງຊີ້ນະເຈົ້າ ມັນກະຕ້ອງຈ່າຍຫຼາຍໆ ແລະເຊື່ອວ່າລູກຄ້າທີ່ມາຈ່າຍກໍເກີດຈາກຄວາມທີ່ໄວ້ເນື້ອເຊື່ອອົກເຊື່ອໃຈ ແມ່ນ ວ່າໂຄງການຂອງອ້າຍຈະເຮັດໃຫ້ມັນໄດ້ມາດຕະຖານ ແລ້ວກະມີຄຸນນະພາບຈັ່ງຊີ້ນະ. ແມ່ນ ແລະບັດນີ້ຊ່ອງທາງໃດແດ່ທີ່ວ່າເຮັດໃຫ້ຄົນນະເລີ່ມຮູ້ຈັກອ້າຍຈັ່ງຊີ້ນະ? ອັນທີໜຶ່ງເນາະ ກໍຄືເວົ້າເລື່ອງການເວົ້າປາກຕໍ່ປາກຂອງລູກຄ້າເກົ່າເຮົາ. ສຳຄັນເດ້ໂຕນີ້ນະ. ລູກຄ້າເກົ່າເຮົານີ້ສຳຄັນທີ່ສຸດ. ເຮັດບໍ່ດີຄືດັບ. ເຮັດບໍ່ດີຄືໄປຕໍ່ບໍ່ໄດ້. ແມ່ນ. ອັນນີ້ຄືກັນກັບຂາຍອອນລາຍກໍຄືກັນ. ອັນດຽວກັນ. ອັນດຽວກັນ ອັນດຽວກັນ. ສິນຄ້າດີກໍໄປຕໍ່ໄດ້. ແມ່ນ. ຄືກັນກັບການບໍລິການອ້າຍຄືກັນ. ແມ່ນໆໆ. ອ້າຍເຮັດດີ ມີຄວາມຈິງໃຈກັບລູກຄ້າ ອ້າຍດູແລລູກຄ້າຈົນຮອດອາຍຸການໃຊ້ງານ 10 ປີ ລູກຄ້າກໍສາມາດກາຣັນຕີ ແລະເວົ້າຕໍ່ກັບຄອບຄົວເພິ່ນໄດ້ ຫຼືວ່າ ແມ່ນ ຄົນຮູ້ຈັກເພິ່ນໄດ້ວ່າ ເຮັດກັບບໍລິສັດນີ້ມີຄຸນນະພາບແນ່ນອນ. ແມ່ນໆໆ. ເພິ່ນຍັງຮັບປະກັນໃຫ້ອີກ. ມັກອັນໂຕມີການຮັບປະກັນໃຫ້ອີກນີ້ແຫຼະ. ແຕ່ວ່າຊິເວົ້າແຕ່ປາກມັນກໍບໍ່ໄດ້ເດ້ ເຮົາກໍຕ້ອງມີຄຳວ່າເຮັດແທ້ໆ ໃຫ້ເຂົາເຈົ້າເຫັນ ແລ້ວເຂົາຈຶ່ງຈະເຊື່ອໝັ້ນເຮົາຈັ່ງຊີ້ນະ. ແມ່ນ. ແລະອີກຊ່ອງທາງໜຶ່ງເນາະ ຊ່ອງທາງທີສອງກໍຄືເພຈເຟສບຸກຂອງບໍລິສັດເຮົາເອງ. ນີ້ຄືເປັນເພຈທາງດ້ານໂຄສະນາທາງດ້ານອອນລາຍຂອງພວກເຮົາ. ໂຕນັ້ນຈະລູກຄ້າທີ່ວ່າຢາກກໍ່ສ້າງ ຫຼືວ່າມີຄວາມກັງວົນໃນການກໍ່ສ້າງໂຄງເຫຼັກໄອບີມ ວ່າມັນເປັນແນວໃດ ບໍ່ຮູ້ຈັກ ສາມາດເຂົ້າໄປເບິ່ງຢູ່ເພຈເຮົາໄດ້ເລີຍ. ກໍຄືອ້າຍຈະໃຫ້ຂໍ້ຄິດວິທີ ແມ່ນ ຕ່າງໆເນາະ ແມ່ນ ຄວາມຮູ້ໃນເລື່ອງຂອງໂຄງເຫຼັກໄອບີມ ແມ່ນ ໂດຍຕົງເລີຍຈັ່ງຊີ້ເນາະ. ແມ່ນ. ມັນກໍຈະເຮັດໃຫ້ລູກຄ້ານະເຂົ້າເຖິງໄດ້ງ່າຍຂຶ້ນຈັ່ງຊີ້ເນາະ. ແມ່ນ. ແລ້ວຂໍຖາມອ້າຍອີກແດ່ ອ້າຍໃຊ້ເວລາຈັກເດືອນກວ່າທີ່ຈະມີລູກຄ້າເຂົ້າມາຫາບໍລິສັດອ້າຍ? ໄລຍະເວລາຂອງການຫາລູກຄ້າ ຫຼືວ່າມີຄວາມເຊື່ອໝັ້ນຂອງລູກຄ້າທີ່ວ່າຢາກມາກໍ່ສ້າງນຳເຮົາ ຈາກໂຄງການແລກຈົນມາຮອດປັດຈຸບັນນີ້ ກະໄລຍະເວລາເກືອບ 2-3 ປີແລ້ວ. ໃນໄລຍະເວລາ 3 ປີນີ້ ຄັ້ງແລກທີ່ວ່າເຮົາໄດ້ຮັບໂຄງການນີ້ນະ ແມ່ນເຮົາໄດ້ໂຄສະນາເກືອບ 3 ຫາ 4 ເດືອນ ເຮົາຈຶ່ງໄດ້ຮັບວຽກ. ບໍ່ແມ່ນງ່າຍເດ້ ເພາະວ່າສິ່ງໂຄງເຫຼັກໄອບີມທີ່ທັນສະໄໝທີ່ພວກອ້າຍເຮັດຢູ່ນີ້ ມັນເປັນສິ່ງທີ່ໃໝ່ຫຼາຍໃນການກໍ່ສ້າງ. ແມ່ນໆໆ. ແລະບັດນີ້ຄືເຮົາຮູ້ຫັ້ນແຫຼະເນາະວ່າ ການທີ່ເຮົາຈະມີບໍລິສັດ ແລະການທີ່ເຮົາຈະເປັນເຈົ້າຂອງບໍລິສັດຈັ່ງຊີ້ນະ ແມ່ນ ແນ່ນອນວ່າມັນຕ້ອງມີທີມງານ. ມັນກໍບໍ່ໄດ້ມີແຕ່ວ່າຄົນດຽວທີ່ຈະເຮັດໄດ້. ແມ່ນ. ນ້ອງກໍຢາກຂໍຖາມອ້າຍອີກໜ້ອຍໜຶ່ງວ່າ ອ້າຍມີວິທີການບໍລິຫານທີມງານອ້າຍແບບໃດ ເພື່ອທີ່ຈະເຮັດໃຫ້ໜ້າວຽກຂອງອ້າຍຫັ້ນນະ ອອກມາໃຫ້ມີປະສິດທິພາບຈັ່ງຊີ້ນະ? ແຕ່ລະໜ້າສະໜາມທີ່ວ່າອ້າຍມີຢູ່ປັດຈຸບັນນີ້ນະ ຈະມີວິສະວະປະຈຳສະໜາມເລີຍ ທຸກສະໜາມ ແລະຫ້ອງການຂອງອ້າຍກໍຈະແຍກເປັນພະແນກ. ໜຶ່ງກໍຊິມີພະແນກບັນຊີ ສອງມີພະແນກຈັດຊື້ ສາມມີພະແນກອອກແບບ ສີ່ແລ້ວມີຜູ້ບໍລິຫານໜ້າສະໜາມ. ແລ້ວແຕ່ລະອັນນີ້ຄືເຮົາຕ້ອງໄດ້ເລືອກ ແລະຕ້ອງໄດ້ຄັດແມ່ນບໍ່? ແຕ່ລະຈຸດ ແຕ່ລະຕຳແໜ່ງທີ່ເຮົາມອບໃຫ້ເພິ່ນເປັນຫົວໜ້າ ເຮົາຕ້ອງໄດ້ເລືອກຄົນເກັ່ງໆເທົ່ານັ້ນທີ່ມາຢູ່ຄຸມ ຫຼືມາບັນຊາການ. ແລ້ວກໍຕ້ອງມີວິໄນອີກເດ້ເນາະ. ແມ່ນ. ວິໄນນີ້ກໍສຳຄັນເດ້ເນາະ. ວິໄນ ຕ້ອງຫາຄົນທີ່ມັນແບບບໍ່ມືສັ້ນມືຍາວຫັ້ນແຫຼະໄປ ໂດຍສະເພາະຕຳແໜ່ງການເງິນ. ຕຳແໜ່ງການເງິນໄປໃສບໍ່ໄດ້ ມີອ້າຍເຮັດເອງ. ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ກໍຖືວ່າໄດ້ຂໍ້ຄິດອີ່ຫຍັງທີ່ແບບວ່າຫຼາຍເຕີບມື້ນີ້ ເພາະວ່າຄືເຮົາວ່າຫັ້ນແຫຼະ ການທີ່ເຮົາຈະປະສົບຄວາມສຳເລັດມັນກໍບໍ່ງ່າຍທຸກຄົນ. ມັນມີຄຳວ່າ ຄົນທີ່ພ້ອມຈະຢຸດຄວາມຝັນຂອງເຮົາຕະຫຼອດ ຂໍແຄ່ເຮົານີ້ແຫຼະ ຈົ່ງເຊື່ອໝັ້ນໃນຕົວເອງ ແລ້ວກໍເດີນໄປຕໍ່. ແລະນ້ອງຢາກໃຫ້ອ້າຍນະ ລອງຝາກຂໍ້ຄິດລະເລັກລະນ້ອຍໃຫ້ກັບໄວລຸ້ນທີ່ມີໄຟໃນປັດຈຸບັນ ທີ່ມີຄວາມຄິດຢາກຈະເປີດບໍລິສັດຄືອ້າຍຈັ່ງຊີ້ນະ. ບໍ່ວ່າຈະເປັນວິສະວະ ຫຼືວ່ານັກຮຽນທີ່ວ່າຈົບໃໝ່ພາຍໃນປີ 2 ປີນີ້ເນາະ ຢາກເປີດບໍລິສັດ ຖາມວ່າໄວເກີນໄປບໍ່? ແຕ່ວ່າສຳລັບອ້າຍກໍຄິດວ່າບໍ່ໄວເນາະ ແຕ່ວ່າຈຸດສຳຄັນທີ່ສຸດຕ້ອງມີຜູ້ມີປະສົບການຢູ່ນຳ ໂດຍສະເພາະໃນການໃຊ້ທຶນຂອງລູກຄ້າ ໃນການກໍ່ສ້າງທີ່ລູກຄ້າຈ່າຍຄືນມາໃຫ້ເຮົາ ແລ້ວເຮົາຕ້ອງດຳເນີນແຜນໃນການກໍ່ສ້າງໃຫ້ກັບລູກຄ້ານັ້ນ. ບໍ່ຕ້ອງຄາດຫວັງວ່າທຸລະກິດນີ້ຈະເປັນເສືອມືເປົ່າ ເຮົາເຮັດບໍ່ໄດ້ແນ່ນອນຖ້າເປັນເສືອມືເປົ່າ ເພາະວ່າຕົ້ນທຶນຂອງການຊື້ວັດສະດຸ ຫຼືວ່າບໍລິຫານອ້າຍນ້ອງທີມງານກໍ່ສ້າງກໍສູງແລ້ວ. ສະແດງວ່າເຮົາຕ້ອງມີຕົ້ນທຶນ ແມ່ນ ທີ່ຈະໝູນ. ແມ່ນ. ສຳຄັນສຸດເລີຍໂຕນີ້ເນາະ. ຖ້າບໍ່ມີນີ້ກໍຄືແບບໄປຕໍ່ບໍ່ໄດ້. ແລະບັດນີ້ອ້າຍຄິດວ່ານ້ອງໆທີ່ແບບຈະມາຮຽນໃນສາຍນີ້ຫັ້ນນະ ອ້າຍຄິດວ່າຄວນຮຽນບໍ່? ຮຽນແລ້ວນີ້ນະ ມັນກໍຈະມີວຽກໃຫ້ເຂົາເຈົ້າເຮັດຢູ່ບໍ່? ປັດຈຸບັນນີ້ຖືວ່າທຸກໆບໍລິສັດທີ່ວ່າຢູ່ໃນລາວ ຫຼືວ່າຢູ່ໃນວຽງຈັນນີ້ທີ່ອ້າຍເຫັນ ຍັງປະກາດຮັບວິສະວະເກືອບທຸກມື້. ຖືວ່າສຳຄັນໃນສາຍນີ້ເນາະ. ສຳຄັນທີ່ສຸດໃນສາຍນີ້ ແລະເງິນເດືອນເລີ່ມຕົ້ນພື້ນຖານກໍສູງອີກ ສູງກວ່າທຸກໆໜ້າວຽກທີ່ຮຽນມາອີກ. ເດ້ໆ ສຳລັບ EP ນີ້ເນາະ ໜູນາຄິດວ່າມັນເປັນອີ່ຫຍັງທີ່ແບບວ່າແພງທີ່ສຸດ ເພາະວ່າມັນກໍຈະມີນ້ອງໆຫຼາຍໆຄົນຢູ່ແລ້ວທີ່ແບບຢາກຈະຮຽນໃນສາຍນີ້ ສະແດງວ່າໃຫ້ເຂົາເຈົ້າຮຽນໂລດເນາະອ້າຍເນາະ. ເພາະມັນດີ ເມື່ອເຮົາຈົບໄປແລ້ວ ເຮົາກໍມີວຽກຢູ່ແລ້ວໂຕນີ້ເນາະ. ອ້າຍກາຣັນຕີວ່າມີວຽກແຕ່ຕອນຮຽນປີ 3 ຫຼືປີ 4 ຖ້າໃຜບໍ່ຄ້ານເດ້. ຖ້າໃຜບໍ່ຄ້ານ ຖ້າໃຜເກັ່ງແດ່ກໍສາມາດເຮັດວຽກໄດ້ແຕ່ປີ 3 ເລີຍ. ມັນກໍຂຶ້ນກັບໃຈຂອງເຮົານີ້ແຫຼະເນາະ. ແມ່ນ. ຂຶ້ນກັບຄວາມສາມາດ ຂຶ້ນກັບຄວາມສະແຫວງຫາຂອງເຮົານີ້ແຫຼະ. ແມ່ນ. ທີ່ຈິງຫັ້ນວຽກມັນກໍພ້ອມຮັບເຮົາສະເໝີ ຕິແຕ່ວ່າເຮົານີ້ແຫຼະມີຄວາມຮູ້ເທົ່າໃດ ມີຄວາມສາມາດເທົ່າໃດ. ແມ່ນ. ບໍ່ແມ່ນວ່າ ໂອ້ຍ ຊິຢາກໄດ້ແຕ່ເງິນເດືອນສູງໆ ຊີ້ກໍບໍ່ໄດ້ໃດ໋ ມັນກໍຕ້ອງແບບເງິນເດືອນສູງ ໜ້າວຽກເຈົ້າກໍຕ້ອງໄດ້ອີກ. ແມ່ນ ມັນຕ້ອງເລີ່ມຕົ້ນກ່ອນ. ນັ້ນແຫຼະ ນັ້ນແຫຼະ ເລີ່ມຕົ້ນກ່ອນ ສຳຄັນສຸດເດີ. ດຽວນ້ອງໆບາງຄົນມັກຈະແບບວ່າຢາກໄດ້ແຕ່ເງິນເດືອນສູງໆກ່ອນ ແຕ່ພັດມາເບິ່ງໜ້າວຽກຕົວເອງ ມັນບໍ່ໄດ້ຊີ້ນະ ບໍ່ແປກທີ່ເຂົາເຈົ້າແບບບໍ່ຮັບຈັ່ງຊີ້ນະ. ແມ່ນ. ມີຫຼາຍ ມີຫຼາຍ ມີຫຼາຍ. ກ່ອນຈະຈາກຈະລາກັນໄປໃນມື້ນີ້ ນ້ອງເອງກໍຢາກໃຫ້ອ້າຍນະຝາກບໍລິສັດຂອງອ້າຍແດ່. ອ້າຍຕ້ອງຝາກບໍລິສັດບຸນໂຮມ CDV ກໍ່ສ້າງຂອງເຮົາໄວ້ເນາະ ກ່ຽວກັບໂຄງເຫຼັກໄອບີມທີ່ທັນສະໄໝ ບໍ່ວ່າຈະເປັນໂຮງແຮມ, ຕຶກອາຄານຕ່າງໆ ຫຼືທີ່ພັກອາໄສ ບໍລິສັດຂອງພວກເຮົາຍິນດີໃຫ້ບໍລິການທຸກຄົນ ບໍ່ວ່າຈະເປັນພາກສ່ວນໃດ ຫຼືວ່າແຂວງໃດໃນປະເທດລາວ. ລາຄາກັນເອງ ສາມາດທັກລົມກັນໄດ້ຈັ່ງຊີ້ ຫຼືວ່າສຶກສາຂໍ້ມູນທາງເພຈເພິ່ນໄດ້ຈັ່ງຊີ້ເຈົ້າ ເພາະເພິ່ນເອງກໍຈະໃຫ້ຄວາມຮູ້ຕ່າງໆ ລາຍລະອຽດແບບເລິກໆເລີຍຫັ້ນແຫຼະເນາະ ກ່ຽວກັບໂຄງສ້າງອັນເຫຼັກ ເຫຼັກໄອບີມ. ນັ້ນແຫຼະ ຈັ່ງໃດກໍຄືຕ້ອງຂອບອົກຂອບໃຈອ້າຍເດີ ທີ່ວ່າສະຫຼະເວລາຂອງອ້າຍນະ ມາຮ່ວມລາຍການນ້ອຍໆຈັ່ງຊີ້ນະ ຂອບໃຈອີກຄັ້ງໜຶ່ງ. ໂດຍ ຂອບໃຈຫຼາຍໆ ແລ້ວກໍຝາກທຸກຄົນນະ ຕິດຕາມລາຍການໜູນາພາລົມໄວ້ເດີ ເບິ່ງວ່າ EP ໜ້າ ໜູນາຈະເຊີນໃຜມານັ່ງລົມແບບນີ້.